ນສວນເຮົາຜູ້ດຽວ. ໂອ້ ມັນດຸທັງມັນເລີຍພີ່ນ້ອງເອີຍ ລ້ຽງເປັດລ້ຽງໄກ່ ເຮັດຫຼັກເລີຍພີ່ນ້ອງ ມັນກະເຈ້ຍຂຶ້ນເລີຍ 300 ກວ່າຫຼັກ. ໄປຮອດ 20 ສອບ ນາເທົ່ານີ້ໜຶ່ງ ກາເຟເພິ່ນກະເປັນດົກຢູ່ພີ່ນ້ອງ. ຈັກພັນມະເຂືອ ເຂືອຂົມ. ມັນຍາກເຮັດຄ້າງຫັ້ນແຫຼະ ເອົາໄວ້ປູກພີ່ນ້ອງເອີຍ. ມະເຂືອຂົມ ພໍແລ້ວ ພໍແລ້ວຫຼັງເອີຍ ພໍແລ້ວ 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 ຫຼາຍໂພດ ຫຼາຍໂພດ. ສະບາຍດີຍາມແລງພີ່ນ້ອງເອີຍ. ມື້ນີ້ກໍພາພີ່ພານ້ອງມາເບິ່ງສວນອີກບ່ອນໜຶ່ງພີ່ນ້ອງເອີຍ. ສວນພີ່ສວນນ້ອງຄົນບ້ານດຽວນີ້ແຫຼະພີ່ນ້ອງເອີຍ. ເພິ່ນມານອນປະຈຳເລີຍ ລ້ຽງເປັດລ້ຽງໄກ່ພີ່ນ້ອງ. ກໍເຮັດຮົ້ວເຮັດສວນ ປູກພືດຜັກສວນຄົວ ປະສົມປະສານພີ່ນ້ອງເອີຍ. ໄປນຳກັນທັງກາຟົງກາເຟ. ຖຽງເພິ່ນຢູ່ພຸ້ນພີ່ນ້ອງ. ປູກກ້ວຍອ້ອຍຊອຍປີພີ່ນ້ອງເອີຍ. ຢູ່ແບບພໍພຽງ ດົນໆຈັ່ງເຂົ້າບ້ານເທື່ອໜຶ່ງພີ່ນ້ອງເອີຍ. ເພິ່ນກໍໄດ້ມີວຽກມີງານກໍຈັ່ງໄດ້ເຂົ້າເມືອບ້ານເມືອເຮືອນ. ປູກໝາກຖົ່ວ ໝາກກະໂພດ ຂ່າ ຂີງ ສິງໄຄ ພີ່ນ້ອງເອີຍ. ຍິນສຽງປາກເພິ່ນຢູ່ ຄືເພິ່ນຊິຢູ່ໃນຖຽງແຫຼະພີ່ນ້ອງ. ຖົ່ວເບີ ຫຼື ຖົ່ວຂົ້ວພີ່ນ້ອງເອີຍ. ໂອ້ ຫຼາຍພືດຫຼາຍພັນ ປະສົມປະສານກັນເລີຍພີ່ນ້ອງ. ໂອ້ ໝາກຖົ່ວເພິ່ນແກ່ຄາຂ້າງເລີຍພີ່ນ້ອງເອີຍ. ອ່ະ ຍ່າງໄປຫາເພິ່ນຢູ່ຖຽງພີ່ນ້ອງ. ມະເຂືອສັບຫວ່າງເລີຍພີ່ນ້ອງເອີຍ ສັບຫວ່າງກາເຟເລີຍ. ກາເຟໂຣບັສຕາພີ່ນ້ອງ ປົນກັນກັບອາຣາບິກາ ສັບໄປເລີຍໄປ. ຫຼາຍຢ່າງຫຼາຍແນວພີ່ນ້ອງເອີຍ ປູກປະສົມປະສານ ພືດຜັກ ດຽວຫຍ້າສວນຕອນດຽວ ອັນນີ້ໄດ້ຫຼາຍແນວເລີຍ. ໂຫລະພາພີ່ນ້ອງ. ໂອ້ ເຈົ້າຂອງເພິ່ນຢູ່ຖຽງພຸ້ນພີ່ນ້ອງເອີຍ. ຢູ່ແບບພໍພຽງພີ່ນ້ອງເອີຍ ລ້ຽງເປັດລ້ຽງໄກ່. ໄກ່ຊິບໍ່ຫຼາຍຂະໜາດເປັນຮ້ອຍພຸ້ນບໍ່? ໂອ້ ເອົາໄກ່ໄປຂາຍໄປ 20 ໂລພຸ້ນ. ໂອ້ ຢູ່ຈັ່ງຊີ້ສຳບາຍເນາະ ສຳບາຍໄດ໋ ລ້ຽງເປັດລ້ຽງໄກ່ ມັນກໍບໍ່ໄດ້ລົບກວນໝູ່ ເຮົາຢູ່ເຮົາໃນສວນເຮົາຜູ້ດຽວ. ເພິ່ນດຸເພິ່ນໝັ່ນເດ້ພີ່ນ້ອງເອີຍ ລ້ຽງເປັດລ້ຽງໄກ່. ຂ້ອຍບໍ່ຈົ່ງຫຼາຍເດ້ ມັນໄຂ່ 10 ປາຍກໍອອກ 10 ຂ້ອຍຈົ່ງແຕ່ຫ້າໜ່ວຍ ມັນກໍອອກຫ້າໂຕ. ຄືດອກແລ້ວເຮັດນາເນາະ ເຂົ້າເກືອໄກ່ກໍບໍ່ອຶດປານໃດດອກ ມີນາບໍ່? ຄັນໄດ້ສີເຂົ້າຕົວເອງກໍພໍໄດ້ເກືອເນາະ ບັດມັນບໍ່ໄດ້ສີ ຈຳເປັນໄດ້ຊື້ເພີ່ມເດ້. ບໍ່ກິນຮຳ. ທຳມະດາຄືໄກ່ຂ້ອຍຢູ່ເຮືອນນັ້ນ ວ່າແຕ່ຮຳເລີຍ ມັນຕົ້ນມັນເຕັ້ນກິນເບິດເດ້. ເອີ ມັນຕົ້ນນະມັນກິນນະ ແຕ່ວ່າຮຳນີ້ມັນບໍ່ກິນ ຂ້ອຍຍອມຢ່າງດຽວ. ເອີ. ເບຍກິນແຕ່ເຂົ້າ. ເຄີຍໄດ້ກິນເຂົ້າກໍກິນແຕ່ເຂົ້າເນາະ. ເອີ ຈັກໜ້ອຍເຈົ້າຂອງນາແຫຼະພາໄປເບິ່ງໃຫ້ຈັ່ງເປັນ. ບໍ່ງາມນາ ມັນເຫຼືອງ ມັນ ບໍ່ ມັນແດດ ບໍ່ມີນ້ຳບໍ່? ບໍ່ ບໍ່ ບໍ່ມີນ້ຳ ແຫ້ງໝົດ. ປີກາຍໃສ່ເຂົ້າເຈົ້າ. ໃສ່ເຂົ້າເຈົ້າໄດ້ 20 ສອບເຂົ້າເປືອກ. ຫັ້ນ 20 ສອບເຂົ້າເປືອກກໍດີ ແຕ່ວ່ານາຈັກໄຮ່ໄດ້ເຂົ້າຮອດ 20 ສອບ ນາສອງໄຮ່ໄດ້ເຂົ້າເປັນ 20 ໂອ້ ກໍດີແຕ່ວ່າ ໄປເບິ່ງນາເພິ່ນພີ່ນ້ອງເອີຍ. ງາມວ່າ ຫອມລາບເພິ່ນພີ່ນ້ອງເອີຍ. ໂອ້ ຈັກຈະໄດ້ນ້ຳ ຫອມລາບຫອມເສີມ. ເອີ ນີ້ ໂອ້ ພາໄປເບິ່ງນາພີ່ນ້ອງ. ໄດ້ກິນຢູ່ດອກ ເອີ ມັນກໍມີໂຕໄດ້ໂຕບໍ່ແຫຼະ ມັນແລ້ງເດ້ ມັນແດດ. ໝາກຖົ່ວພຸ່ມ ມັນບໍ່ງາມ ຫຼືວ່າເຮົາບໍ່ໄດ້ໃສ່ປຸຍສີດຢາ. ເອີ ເຮົາຄິດວ່າບໍ່ໄດ້ວ່າມັນບໍ່ເປັນລາຄາແຫຼະ ກໍເລີຍບໍ່ໄດ້ໃສ່ປຸຍໃສ່ຢາ. ບໍ່ແມ່ນ ມັນກໍວຽກຫຼາຍແດ່ ເອີ ກໍຢາກປູກກັນ ຄັນວ່າສີດຢາໃສ່ປຸຍກໍຊິງາມແຫຼະ. ເອີ ຖົ່ວພຸ່ມພີ່ນ້ອງເອີຍ ຖົ່ວເບີຄືກັນແຫຼະ ແຕ່ວ່າແນວພັນທີ່ວ່າມັນເປັນພຸ່ມ. ໂອ້ ງາມ ງາມເດ້ເຂົ້າເນາະ. ເອົາ ກ້າກໍເຫຼືອບໍ່? ເຫຼືອວ່າຊິລົກໄປໃສ່ພຸ້ນອີກ. ເອີ ເຂົ້າໜຽວບໍ່ປີນີ້ ຫຼືໃສ່ເຂົ້າເຈົ້າ? ແມ່ນ ເຂົ້າເຈົ້າຄືເກົ່າ. ເຂົ້າເຈົ້າ ເຂົ້າໜຽວນີ້ເນາະ. ປະມານ ເຮັດ ເອີ ເຮັດຫຼັກເລີຍພີ່ນ້ອງ ມັນກໍກ່ຽວຂຶ້ນເລີຍ 300 ກວ່າຫຼັກ 300 ກວ່າລຳອັນນີ້. ໂອ້ຍ ບໍ່ດຸ ເຮັດຊ່ຳນີ້ໄດ້ຊ່ຳນີ້ກໍບໍ່ແມ່ນຄົນຂີ້ຄ້ານແລ້ວ ບໍ່ດຸກໍຈັກຊິວ່າແນວໃດແຫຼະ. ຄັນຜູ້ເຂົາດຸ ເຂົາຊິວ່າຈັ່ງໃດເດ? ຊິຊ່ຳໃດຜູ້ດຸນະ ນາກໍມີ ສວນກໍມີ ນາກໍຈົນຮອດສອງບ່ອນ. ເອີ ໂອ້ ເມື່ອຍແລ້ວ ຄົນໜ້ອຍດຽວພັດວຽກຫຼາຍເດ້. ຄົນໜ້ອຍພັດວຽກຫຼາຍ ບາດນີ້ ຈັກນາ ບໍ່ຈັກສວນ ຈັກປູກເຄື່ອງຂາຍຈັ່ງຊີ້ອີກ ໝາກຖົ່ວ ໝາກແຕງ. ໂອ້ ມັນກໍໄດ້ຊ່ຳນີ້ກໍຖືວ່າສົມຄວນແລ້ວ ສຸດຍອດແລ້ວ ເລື່ອງດຸເລື່ອງໝັ່ນ. ອໍ ພີ່ນ້ອງເອີຍ ເຂົ້າກໍງາມອີກ ເຂົ້າໄຮ່ກັບເຂົ້ານາຈົບເຈືອ ຫາກສັກຢູ່ໂຄກເນາະ. ເອີ ຮະ ມາຍາມນັ້ນນ້ຳຫຼາຍເນາະ. ວ້າ ງາມຈົບເຈືອເຮີ້ຍ. ສັກມື້ແດດໆ ເຫັນບໍ່? ບໍ່ວ່າໄດ້ເທົ່າໃດນີ້ ເຂົ້າລີດເຂົ້າຫຍັງໄດ້ 20 ສອບ. ໄດ້ຮອດ 20 ສອບ ນາເທົ່ານີ້ໜຶ່ງ. ໂອ້ ເຮັດແບບນີ້ມັນໄດ້ຊ່ຳນັ້ນກໍສົມຄວນແລ້ວ ເຮັດ ຢາກມີນາຄືກັນເດ້ໂຕນີ້ກໍໄດ້. ເອີ ຄືຊິມາບໍ່ຈ້າ. ຂ້ອຍກໍໄດ້ ບໍ່ແມ່ນຊິວ່າກິນຜູ້ດຽວກໍໃຫ້ຜູ້ນັ້ນແດ່ຜູ້ນີ້ແດ່. ເອີ ເອີ ໂອ້ ກໍຊິວ່າຊື້ເຂົ້າແຫຼະ ໃຫ້ກິນແລ້ວຕິກໍໃຫ້ ກໍໃຫ້ກັນເນາະ. ໂລ 2 ໂລ. ເອີ ເອີ ປັນກັນກິນຫັ້ນແຫຼະ ຜູ້ມີນາກໍປັນ ຜູ້ບໍ່ມີນາ. ພີ່ນ້ອງເນາະ ກໍບໍ່ຕິໄດ໋ ເພິ່ນກໍບໍ່ມີນາ ເພິ່ນກໍຂໍກິນ ຄັນຊິເອົາເງິນກໍກະເທີນເດ້ພີ່ນ້ອງເນາະ ປັນກັນກິນແຫຼະ. ເອີ ກໍເຂົ້າງາມຂະໜາດພີ່ນ້ອງ. ໂອ້ 300 ຂ້າງ 300 ຫຼັກ ອັນນີ້ ປູກເປັນແຖວ. ຕ້ອງດຸຄັກອີ່ຫຼີຫຼໍດອກ ໝູ່ຢູ່ຈັ່ງຊີ້ແລ້ວວ່າດຸເອົາ ດຸເອົາ. ມັນເປັນລາຄາ ບາງທີຫັ້ນຂະໜາດບໍ່ໄດ້ໃສ່ຝຸ່ນນະ ມັນຕັ້ງງາມອະ ຜູ້ອັນ ເອີ ເຫັນບໍ່ ຢູ່ຫັ້ນມັນຊິໃສ່ຫຍັງ ເຫັນບໍ່ ມັນເຫຼືອ ບໍ່ ດິນງາມເດ້. ບໍ່ ບາງປູກອື່ນໆຍັງບໍ່ງາມ. ເອີ ມັນມັກດິນແບບນີ້ເນາະ. ດິນເກົ່າມັນກໍມັກ. ເອີ ເດັກຂ້ອຍກຳລັງໃສ່. ໝູ່ວ່າໃສ່ມັນ ຕ້ອງໃສ່ຝຸ່ນ ໃສ່ບໍ່ທັນຝົນ. ຊ້ຳຊິຊຸດຂ້າງນີ້ບໍ່ແຮງເກັບນີ້ເນາະ. ວ່າ ຄັນວ່າຂ້າງຍາວຈະໄດ້ແຮງເພິ່ນຍາວ. ຂ້າງນີ້ຕິ ບັດມັນເປັນລາຍມັນກໍໂງງລົງ. ເອີ ຝຸ່ນ ຕອກເອົາແຫຼະ ສຽບຈັ່ງຊີ້ບໍ່ໄຫວມັນດອກ ຜູກຕົວນັ້ນຈົນຊຸດຂ້າງເບິດແຫຼະ. ສຸດແລ້ວກໍບໍ່ມີທາງຂຶ້ນ ແລ້ວກໍໂງກແລ້ວບັດນີ້ ກ່ຽວລົງຄືນເນາະ. ເອີ ໜັກເດ້ ມັນຍາມລົມ. ເຕັມເລີຍເດ້ ເກັບເນື້ອດີແຕ່ໝາກຖົ່ວນີ້. ໂອ້ ໂອ້ ຄັກໆໆໆ ຄັນແນວນີ້ກໍພໍເຮັດຢູ່ດອກ ຊາວນາລົງໄປຮອດລຸ່ມພຸ້ນ ຊ່ຳຊິອັນນັ້ນ ຊ່ຳຊິຂາຍເຂົ້າ. ເອີ ໄດ້ຂາຍອີ່ຫຼີແຫຼະ. ເອີ ໄດ້ຂາຍແລ້ວເຮີ້ຍ ນາຈົນສອງທົ່ງ ງາມເຈ້ຍໆອີ່ຫຼີຫຼໍ ເຂົ້າກໍໄດ້. ປ້າ ຝົນບໍ່ຕົກມັນແດງ. ຕົກຫັ້ນມັນກໍຂຽວ. ແດງຊ່ຳນີ້ກໍພໍອັນນັ້ນຢູ່ດອກ ຊ່ຳນີ້ມາວ່າດອກ ຄັນແມ່ນມັນແລ້ງເດ້. ໂອ້ ພີ່ນ້ອງເອີຍ ເກັບມາ ໂລໜຶ່ງຫັ້ນໃດ. ເອີ ໝາກຖົ່ວນີ້ໄດ໋. ເອີ ດຽວນີ້ 8 10. ເອີ 8000 10000 ພຸ້ນ. ເອີ ໝາກຖົ່ວນັ້ນ. ໂອ້ ພີ່ນ້ອງເອີຍ ຖົ່ວອັນນີ້ນະ ໂລໜຶ່ງ 10 ກວ່າພັນກີບ. ເຂົາເອີ້ນໝາກຖົ່ວຈີນ. ໝາກຖົ່ວຈີນບໍ່ນີ້? ນີ້ເພິ່ນເຮັດຄ້າງໄວ້ນີ້ພີ່ນ້ອງ ສັກຫຼັກດຽວ ແລ້ວກໍປູກຢູ່ເຫງົາມັນນີ້ເລີຍນີ້ ມັນກໍກ່ຽວຂຶ້ນເອງມັນ. ເຂົາໃສ່ເຂົ້າໄດ້ເດ້ນີ້ເດ້. ເອີ. ມັນວ່າແຕ່ມັນພົ້ນແຕ່ດິນ ເຮົາກໍສີດໂລດ. ເອີ. ມັນບໍ່ໄດ້ສີດ. ສີດຝຸ່ນອີ່ສັງໃສ່ມັນ? ຂ້ອຍໃສ່ຂີ້ງົວຊື່ໆ. ເອີ ຄັນເຮົາສີດແນວສີດແມງອີ່ຫຍັງ? ສີດ. ບໍ່ຈັກ ແບບເຮົາສີດຢາມະເຂືອເຮົານີ້ແຫຼະ. ເອີ ແບບວ່າ ຄັກອີ່ຫຼີລໍ ຢາກມານອນເຝົ້າຮົ້ວເຝົ້າສວນພີ່ນ້ອງເອີຍ ປູກເຄື່ອງປູກຂອງ ໝາກເຜັດໝາກພາຍ. ເອີ ເຮືອນຊານກໍມີຢູ່ ຢູ່ໃນບ້ານ ແຕ່ວ່າເພິ່ນຄືວ່າແຫຼະ ເພິ່ນຍາກທ່ຽວ. ເປັນສາຍພັນໜຶ່ງພີ່ນ້ອງເອີຍ ຕົວນີ້ບໍ່ແພງ ເພິ່ນວ່າສອງສາມພັນໂລໜຶ່ງ. ໃສ່ປຸ໋ຍມັນງາມກວ່ານີ້ບໍ່ສວນ. ເອີ ຫາກສຳບາຍໜ້ອຍໜຶ່ງ ໝາກຖົ່ວເຮົາບໍ່ໄດ້ເຮັດຄ້າງເນາະ. ບໍ່ໄດ້ເຮັດຄ້າງ ປູກຖີ່ໆກໍໄດ້. ປູກຖີ່ກໍໄດ້. ໃສ່ຖີ່ໆ ຖີ່ໆ ກັນ. ເອີ. ສະບາຍ ບໍ່ເປືອງດິນ. ເຮົາເຮັດເປັນຄູແລ້ວກໍເອົາໃນມັນດຳເລີຍເນາະ. ແມ່ນ. ຖົມໆໆໆ ໂອ້ຍ ແຮງສະບາຍ. ເຮົາບໍ່ໄດ້ເຮັດຄ້າງກໍງ່າຍແນວໜຶ່ງ ຫາກແຕ່ວ່າບັດບໍ່ມີລາຄາອີກ. ລາຄາ. ເຂົ້ານາເພິ່ນກໍງາມພີ່ນ້ອງ ເພິ່ນພວມດຳແລ້ວ ປະມານທິດໜຶ່ງນີ້ແຫຼະ ເບິ່ງຊົງ ກໍຊິວ່າເພິ່ນດຳກ່ອນຢູ່ຟາກນັ້ນ ງາມເລີຍພີ່ນ້ອງເອີຍ. ສາມສີ່ໄຮ່ ໄດ້ເຂົ້າເປັນ 20 ສອບພີ່ນ້ອງ 20 ສອບເຂົ້າເປືອກ ຖືວ່າສົມຄວນຢູ່ພີ່ນ້ອງເອີຍ ເບື້ອງນີ້. ກາເຟເພິ່ນກໍເປັນດົກຢູ່ພີ່ນ້ອງເອີຍ ນອນເຝົ້າຮົ້ວເຝົ້າສວນ ສວນກະພົງກາເຟ ກໍປູກຜັກປູກເຄື່ອງຂາຍໄປນຳພີ່ນ້ອງ ພືດຜັກສວນຄົວ ກາເຟເພິ່ນ. ໂອ້ ປູກໝາກອຶ. ບໍ່ມີໝາກພີ່ນ້ອງເອີຍ ໝາກອຶກໍໄດ້. ບໍ່ມີບ່ອນໃຫ້ວ່າງເລີຍພີ່ນ້ອງ ປູກທຸກຢ່າງ ເປັນກາເຟ ແລ້ວກໍເປັນໝາກພິກພີ່ນ້ອງເອີຍ ມີໝາກເຂືອອີກນີ້ ສັບກັນໄປເລີຍ ແຖວໃຜແຖວມັນ. ປູກໃໝ່ປູກເກົ່າພີ່ນ້ອງ ທົ່ວເບິດ. ມະເຂືອພີ່ນ້ອງເອີຍ ພວມເປັນດອກ. ເປັນມະເຂືອຂົມພີ່ນ້ອງ ຜູ້ມັກຂົມກໍຊິແຊບ ມະເຂືອນີ້ ເຂືອຂົມ. ສັບເປັນແຖວໄປເລີຍພີ່ນ້ອງເອີຍ. ເຂືອກໍພວມເປັນໝາກພີ່ນ້ອງ. ນີ້ເປັນໝາກຖົ່ວຝັກຍາວພີ່ນ້ອງເອີຍ ສັກຫຼັກຂຶ້ນຄືກັນ. ຖົ່ວຝັກຍາວ. ຄົບທຸກຢ່າງພີ່ນ້ອງເອີຍ ພືດຜັກສວນຄົວ ແບບພໍດີພໍພຽງ ລ້ຽງເປັດລ້ຽງໄກ່ ອາຊີບຫຼັກກໍກາເຟແຫຼະພີ່ນ້ອງເອີຍ ແຕ່ວ່າປູກພືດຜັກໃສ່ກໍໃສ່ຂາຍຊ່ວງຝົນນີ້ກໍພໍໄດ້ເງິນມາເສຍຫຍ້າຄ່າຫຸ່ນແຫຼະພີ່ນ້ອງ ເສຍຫຍ້າກາຟົງກາເຟຫັ້ນລະ ທຸກຢ່າງລະ. ນີ້ກໍມີແມ່ຄ້າເພິ່ນມາຮັບຊື້ພີ່ນ້ອງເອີຍ ໃຫຍ່ແລ້ວເປັນແລ້ວກໍໂທຫາແມ່ຄ້າເພິ່ນ ແລ້ວກໍໄປສົ່ງເພິ່ນ ພີ່ນ້ອງເຮົາຢູ່ໃກ້ບ້ານຈັ່ງຊີ້ ເພິ່ນກໍຊິບໍ່ໄດ້ເຂົ້າມາຊື້ຮອດໃນສວນພີ່ນ້ອງ ມັນກໍທຳທາງກໍຍາກແດ່. ງາມເລີຍ ວ່າຖືກນ້ຳໝອກກໍຍັງງາມ. ເຂົາສີດສະປອນເຊີຫຼັງ ໂອ້ຍ ເຂົາຊື້ມາຖ້ຽວໜຶ່ງເປັນແຟັກ ສອງແຟັກພຸ້ນ ສີດສະປອນເຊີ. ອີ່ຫຼີແຫຼະ ຫາກກາເຟເຂົາງາມເລີຍເດີ. ແມ່ນແຫຼະ ສີດຢູ່ເບິດປີ ງາມເດ້ກາເຟເຂົາ. ໂອ້ ເກັບໝາກແຕງເລີຍພີ່ນ້ອງເອີຍ. ນີ້ເຮົາປຸຍເຮົາກໍບໍ່ໄດ້ໃສ່ເດ້. ບໍ່ໄດ້ໃສ່ບໍ່? ໃຊ້ຄືວ່າເບ້ຍມະເຂືອບັກຫຼາຍໆ ຄືບໍ່ເຫັນຫຼາຍ. ໂອ້ ປູກຢູ່ພຸ້ນບໍ່? ນຳປ່າກາເຟ ເຕັມເບິດແລ້ວ. ເກັບໝາກແຕງໝາກເຕົ້າ ແລ້ວກາເຟຖືກນ້ຳໝອກ ປູກເຖິງບໍ່ໄດ້ແລ້ວມະເຂືອນີ້ ບໍ່ ງາມໄວເນາະ ງາມໄວເດ້. ໂອ້ ບໍ່ກູດບໍ່ທຳອິດ? ຂອງພວກນັ້ນຄືກູດແຮງອີ່ຫຼີເນາະ ຫາກໍມາໆຢູ່ຫວ່າງກີ້ນີ້ໄດ໋. ບໍ່ໄດ້ສີດຢາ ບໍ່ໄດ້ສີດ ບໍ່ ແຕ່ປູກຫັ້ນເທື່ອໜຶ່ງ. ແມ່ລູກວ່າແມ່ບໍ່ສີດ ສີດບໍ່ຢາ ຄົນບໍ່ຕົກ ສີດຫຍັງ. ເກັບມື້ໜຶ່ງຖົງດຽວ ຖົງດຽວ. ຈັກພັນມະເຂືອ? ເພາະວ່າເກັບຄືວ່າບັກຫຼາຍໆ ຈັກພັນມະເຂືອ? ເອົາ ມະເຂືອມັນງາມ ມັນເດ້ ມັນງາມ ມັນບໍ່ທັນໄດ້ເປັນ. ເອົາ ພີ່ນ້ອງມາກໍເອົາ ພີ່ນ້ອງມາກໍເອົາ ພີ່ນ້ອງມາກໍເອົາ. ຄວາມເລີບເນາະ ປັນກັນກິນຫັ້ນລະ ແຂກໄປໄທມາ. ຕົ້ນນີ້ ໂອ້ ຕົ້ນນີ້ຄືດ້ວງເຈາະ ບໍ່ແມ່ນເນາະ ເນາະ ດ້ວງເຈາະເນາະ ດ້ວງເຈາະແລ້ວເຫຼືອງໆ ມີແຕ່ປະເພດຍອດແດງເນາະ ຍອດຂາວກໍມີ. ໂອ້ ບໍ່ໄດ້ກິນປຸຍນຳເຄື່ອງປູກແລ້ວເນາະ ມັນກິນ ປູກປົນກັນເລີຍພີ່ນ້ອງເອີຍ. ຊິບໍ່ໄດ້ເກັບບໍ່? ປີຊິມາຊິບໍ່ໄດ້ແນ່ເລີຍບໍ່ນີ້? ເປັນໝາກບໍ່ລະ? ປີດຽວບໍ່ນີ້? ປູກຫວ່າງເດືອນ 6 ປີກາຍ. ໂອ້ ເດືອນ 6 ພໍດີ ພໍດີປີໜຶ່ງເນາະ. ງາມແລ້ວ ຄັນປີໜຶ່ງກາເຟຈົນພຽງແອວ ເປັນໝາກເບິດແລ້ວ. ຖືກນ້ຳໝອກ ຖືກນ້ຳໝອກມັນກໍຍັງງາມເດ້ ນີ້ກໍໄດ້. ຍັງໄປຄືຈ້າງຕົວນັ້ນ. ງາມຂະໜາດ ຊື່ໆແຫຼະ. ລູກກໍວ່າໃສ່ບໍ່ປຸຍ ໃສ່ເຮືອມັນຍັງ ເຄືອຂົມ ແມ່ນເບິດຫຼາຍ. ນີ້ກໍປູກນຳວາງນີ້ແມ່ນີ້ ຕົ້ນນີ້ນີ້ພັນໜຶ່ງອີກນີ້ ຄັດແຕ່ ຕົ້ນນີ້ແນວນີ້ກໍຄັກຄືກັນ. ນີ້ກໍພັນໜຶ່ງ ມະເຂືອຂົມຄືກັນ. ສີຂາວໆນະ ເຂືອຂົມ. ປູກປານແລ້ວມັນແກ່ແລ້ວ ບັດມັນສຸກແລ້ວຈັ່ງຊິອັນນັ້ນ. ບໍ່ທັນມີເຝີມີໝີ່ ບໍ່ທັນໄດ້ເອົາດອກ. ໄປເດັດມັນເລີຍ. ງາມເນາະ. ເດັດຖິ້ມມັນ. ກາເຟປີດຽວເນາະ ບັກໃຫຍ່ໆ ຈົນພຽງແອວ. ໂອ້ ເຕ້ຍໜ້ອຍໜຶ່ງ. ວ່າຖືກນ້ຳໝອກໄດ້ ຄັນບໍ່ຖືກນ້ຳໝອກນີ້ແຮງເນາະ ແຮງຊິງາມ. ລູກຄັນມັນຕັດນີ້ກໍມັນຊິແຕກເລີຍ. ຕອນມັນຖືກຕັດໃບມັນຊິມາເດ້ ໃບກໍມັນແຕກ. ໂອ້ ນີ້ໂຕມັນຖືກນ້ຳໝອກບໍ່? ມັນນີ້ໝົດ. ປົ່ງໃໝ່ເນາະ. ປົ່ງໃໝ່. ໂອ້ ມະເຂືອ ເຂືອ ມະເຂືອຂົມກໍຫຼາຍຕົ້ນຂະໜາດເນາະ. ຫຼາຍເດ້. ບັດມັນສຸກຈັ່ງຊິມາອັນນັ້ນ ຊິມາເອົາແນວມັນມາປູກ. ໝາກຖົ່ວນີ້ເຂົາວ່າເປັນລາຄາຖົ່ວ. ໂອ້ ໃນມັນກໍເອົາໄວ້ຢູ່. ມັນຍາກເຮັດຄ້າງຫັ້ນແຫຼະ. ຍາກອີ່ສັງ ໄມ້ຫວານຈະບໍ່ອຶດ. ຜ່າໃສ່ແລ້ວເນາະ. ຕັດເທື່ອດຽວນີ້ກຸມເປັນ 5 ປີ ໃສ່ແຕ່ຫຼັກເກົ່າ. ຂ້ອຍບໍ່ໄດ້ຍ້າຍໄດ້ນີ້. ບໍ່ ຂ້ອຍສຽບຢູ່ນີ້ ມັນຕາຍແລ້ວ ຂ້ອຍກໍມາປູກໃສ່ເກົ່າ. ໂອ້ ປູກໃສ່ບ່ອນເກົ່າເນາະ. ບໍ່ຍ້າຍ. ຖົ່ວເບີພີ່ນ້ອງ. ຂອງຝາກຂອງຕ້ອນພີ່ນ້ອງເອີຍ ເພິ່ນເອົາມາໃຫ້. ໝາກເຂືອນີ້ບໍ່? ໝາກນີ້ບໍ່? ເອີ ໝາກຂຽວ ເຈົ້າຄືບໍ່ເກັບມາກິນ ໝາກ ໝາກຈັກໜ້ອຍຈັ່ງເກັບເອົາ ພີ່ນ້ອງເອີຍ. ເກັບເອົາ ເບິ່ງເກັບ ເຂືອ. ເອົາເມືອໄວ້ປູກພີ່ນ້ອງເອີຍ. ໝາກເຂືອຂົມ ມັນສຸກມາ ມັນຊິເປັນຈັ່ງຊີ້ພີ່ນ້ອງເອີຍ. ຂອງຝາກຂອງຕ້ອນ ດົນໆຈັ່ງມາຫາກັນເທື່ອໜຶ່ງພີ່ນ້ອງ. ໃຫ້ຂອງຕ້ອນຂອງຝາກເມືອ ຊິເມືອກ້າເມືອປູກຢູ່ເຮືອນພີ່ນ້ອງເອີຍ. ຕົ້ນມັນຊິເປັນຈັ່ງຊີ້ພີ່ນ້ອງ ໝາກເຂືອຂົມ ໃຫ້ເມືອປູກຄືກັນ. ແນວເຂົ້າໂພດ ແນວໝາກຖົ່ວພີ່ນ້ອງເອີຍ. ນຽນກໍແຊບຄືກັນເດ້. ແມ່ນບໍ່? ເອີ ຄັນຜູ້ມັກຂົມເດ້. ໄດ້ເບິ່ງ ໂອ້ ໄດ້ແລ້ວ ສ່ຳນັ້ນກໍໄດ້ ໃຜຊິກິນເຮີ້ຍ. ເຫິງໆຈັ່ງມາອີກ ຄັນມັນຢາກກໍຊິມາເອົາ ຄັນຮູ້ວ່າອັນນັ້ນ. ເອີ ສະຫຼັບເທົາແຊບຢູ່. ພໍແລ້ວ ພໍແລ້ວຫຼັງເອີຍ ພໍແລ້ວ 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 ຫຼາຍໂພດແລ້ວ. ໂອ້ ຂອງຝາກຂອງຕ້ອນພີ່ນ້ອງເອີຍ. ຂອບໃຈ ຂອບໃຈ. ໂອ້ຍ ວັນນັ້ນຈັ່ງມາປິດໄປໄວ້ຫຼາຍມື້ ມັນກໍບໍ່ຢາກແຊບ ມັນກິນບໍ່ໝົດໄດ໋ ມື້ດຽວມັນຫຼາຍ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.